ສະບາຍດີພໍ່ແມ່ພີ່ນ້ອງ ລຸງປ້ານ້າອາເບິດສູ່ຄູ່ສູ່ຄົນ ທັກທາຍສະບາຍດີຜູ້ຮັກ ແລະ ຜູ້ຊັງຢູ່ພາຍໃນ ແລະ ຕ່າງປະເທດເນາະ. ມື້ນີ້ມາຕາມຄຳຂໍ ຄຳຮຽກຮ້ອງຕ້ອງການຂອງຜູ້ເຈັບຜູ້ປ່ວຍເນາະ. ກ່ອນຊິໄປຮັບຟັງຄລິບດີໆ ຂໍຝາກສິນຄ້າແດ່ເດີພີ່ນ້ອງເດີ. ຖ້າຜູ້ໃດມັກກິນເຜັດກິນເຄັມເນາະ ສະສົມອາຫານມາຫຼາຍຟ້າຫຼາຍປີເນາະ ຢາກລ້າງລຳໄສ້ເນາະ ຕ້ອງນີ້ ຄໍລາຟິວ ລີຟາດເນາະ ຫຼືວ່າລີບວກເນາະ ຄໍລາຟິວ ລີບວກເນາະ ສາມາດຂັບຖ່າຍສານພິດອອກຈາກຮ່າງກາຍທີ່ເຮົາສະສົມມາດົນນານຫຼາຍປີເນາະ ຫຼາຍສິບຫຼາຍຊາວປີເນາະ ເຮົາສະສົມໄຂມັນຕ່າງໆເນາະ ເຮົາຢາກລ້າງລຳໄສ້ດ້ວຍຄໍລາຟິວ ລີຟາດນະ ຝາກໄວ້ເດີພີ່ນ້ອງເດີ. ຖ້າຜູ້ໃດຢາກໄດ້ກໍສາມາດທັກທາງໃຕ້ຄອມເມັນເນາະ ສິ່ງດີໆມາແນະນຳໃຫ້. ຖ້າຜູ້ໃດຢາກຮັກສາສຸຂະພາບຕ້ອງຄໍລາຟິວ ລີຟາດ ຫຼືວ່າລີບວກເນາະ ນີ້ ເຮົາກິນໜຶ່ງບ່ວງສາມາດ ສ່ຳທີ່ເຮົາກິນຜັກ 10 ກິໂລເນາະ ນີ້ ໜຶ່ງບ່ວງຄໍລາຟິວ ເທົ່າກັບຜັກທຸກໆຊະນິດ 10 ກິໂລເນາະ ສ່ຳນີ້ນະ. ເອົາມາ ມື້ນີ້ກໍມາຕາມຄວາມຮຽກຮ້ອງຕ້ອງການຂອງຜູ້ເຈັບຜູ້ປ່ວຍເນາະ ເພິ່ນຂໍມາຍາດີເບົາຫວານເນາະ ເບົາຫວານຂຶ້ນຕາ ເບົາຫວານແຫ້ງ ເບົາຫວານເປື່ອຍເນາະ ງ່າຍໆເນາະ ນີ້ ເອົາໝາກປີກ້ວຍນ້ຳເດີ ໝາກປີກ້ວຍນ້ຳເນາະ ຫົວສິງໄຄຫ້າຫົວເນາະ ວິທີເຮັດງ່າຍໆເດີພີ່ນ້ອງເດີ ໃຫ້ທ່ານນຳໝາກປີກ້ວຍນ້ຳນີ້ເນາະ ໝາກປີກ້ວຍນ້ຳເດີ ຍ້ຳໝາກປີກ້ວຍນ້ຳ ໝາກປີອື່ນບໍ່ເປັນເນາະ ເອົາໝາກປີກ້ວຍນ້ຳນີ້ເດີ ໃຫ້ນຳໝາກປີກ້ວຍນ້ຳນີ້ມາເຜົາໄຟເນາະ ຫຼືວ່າໝົກເນາະ ພາສາບ້ານເຮົາເອີ້ນໝົກເນາະ ໝົກຈົນໃຫ້ມັນສຸກເນາະ ໝົກໄປໝົກມາເນາະ ໝົກໃຫ້ມັນສຸກແລ້ວ ໃຫ້ນຳໝາກກ້ວຍນີ້ນະ ປີກ້ວຍນີ້ມາຜ່າເດີ ຜ່າເດີ ຜ່າໃຫ້ໄດ້ຫ້າບິ້ງເດີ ໃຫ້ໄດ້ຫ້າບິ້ງເດີພີ່ນ້ອງເດີ ບໍ່ຕ້ອງເອົາຄູ່ເນາະ ເອົາຄີບເດີ ຈື່ຄັກໆ ບໍ່ຈື່ໃຫ້ຈົດເນາະ. ຫຼັງຈາກເຜົາໄຟແລ້ວ ຫຼືໝົກແລ້ວ ໃຫ້ເອົາໝາກປີນີ້ນະ ມາຜ່າໃຫ້ມັນໄດ້ຫ້າວິ້ງເດີ ຫານໃສ່ໜຶ່ງໜ່ວຍໃຫ້ໄດ້ຫ້າວິດເນາະ. ຫຼັງຈາກນັ້ນໃຫ້ນຳຫົວສີໄຄມານີ້ຫ້າຫົວເນາະ ບໍ່ໃຫ້ເອົາຄູ່ເດີ ເອົາຄີບເດີ ເຮົາເຮັດຢານີ້ເອົາຄີບເນາະ ບໍ່ຕ້ອງເອົາຄູ່ເນາະ. ໃຫ້ນຳສອງຢ່າງນີ້ນະເນາະ ຫົວສີໄຄຫ້າຫົວ ໝາກປີເຜົາເນາະ ຫຼືວ່າໝາກປີໝົກເນາະ ຫ້າວິ້ງ ຫ້າວິດເນາະ ໃຫ້ນຳມາຕົ້ມເນາະ ຕົ້ມເດີພີ່ນ້ອງເດີ ຕົ້ມໃສ່ນ້ຳ 2 ລິດເດີ ຕົ້ມໃສ່ນ້ຳ 2 ລິດ ກິນແທນນ້ຳເດີ ກິນແທນນ້ຳເດີ ໜຶ່ງມື້ສອງມື້ກໍຢ່າໃຫ້ມັນເບິດ 2 ລິດ ໝົດແລ້ວໃຫ້ຕົ້ມອີກ ຕົ້ມຈົນໃຫ້ມັນຈືດເນາະ ມັນຈືດ ຮູ້ວ່າ ໂອ້ ມັນຈືດ ບໍ່ຍັງແຄ້ນຫົວສີໄຄ ບໍ່ຍັງແຄ້ນໝາກປີແລ້ວ ໃຫ້ຖິ້ມເນາະ ລະໄປແທກເບິ່ງເບົາຫວານຂອງທ່ານຂຶ້ນບໍ່ ຫຼືບໍ່ຂຶ້ນເນາະ ຖ້າມັນຍັງບໍ່ລົງລະ ໄປຊອກໝາກປີມາເຜົາໄຟອີກ ກິນເນາະ. ຂ້າພະເຈົ້າໃຫ້ເຂົາເຮັດນີ້ໜ່ວຍດຽວເນາະ ລົງເນາະ ເບົາຫວານນີ້ລົງເດີ. ຖ້າຢາກຫາຍຂາດໃຫ້ທ່ານນຳໝາກປີນີ້ນະ ໄປຊອກໝາກປີກ້ວຍນ້ຳນີ້ນະ ມາເຮັດຄືເກົ່າເນາະ ເຜົາໄຟແລ້ວກໍມາຜ່າເປັນຫ້າວິ້ງ ແລ້ວຫົວສີໄຄນີ້ຫ້າຫົວນຳມາຕົ້ມ ຕົ້ມກິນໝົດແລ້ວໃຫ້ເຈົ້າແທກເບິ່ງ ເບົາຫວານເຈົ້າຂຶ້ນຫຼືລົງເນາະ ຄວາມດັນເຈົ້າຂຶ້ນຫຼືລົງເນາະ. ຖ້າມັນລົງມັນຫາຍຂາດແລ້ວໃຫ້ຢຸດເຊົາກິນເນາະ. ອັນນີ້ພູມປັນຍາຊາວບ້ານເນາະ ທີ່ສືບທອດຕໍ່ໆກັນມາເດີພີ່ນ້ອງເດີ ໃຫ້ລອງໄປນຳໃຊ້ເບິ່ງເນາະ ເພາະວ່າທາດຂອງຄົນເຮົານີ້ມັນບໍ່ຄືກັນເດີພີ່ນ້ອງເດີ ບາງຄົນຖືກຢາຫຼວງ ບາງຄົນຖືກຢາລາວ ບາງຄົນຖືກໃບໄມ້ໃບຫຍ້າເນາະ. ອັນນີ້ຍາດີເບົາຫວານເດີ ເບົາຫວານຂຶ້ນຕາ ເບົາຫວານເປື່ອຍ ເບົາຫວານແຫ້ງເນາະ ສາມາດເອົາໄປນຳໃຊ້ໄດ້ເດີພີ່ນ້ອງເດີ. ສູດນີ້ສູດດຽວ ບໍ່ຕ້ອງມີເອືອດມີເກືອມາປະສົມເນາະ ມີໝາກປີກັບຫົວສີໄຄເນາະ ພຽງແຕ່ທ່ານບໍ່ຮູ້ວ່າຈະກິນແນວໃດຊື່ໆເນາະ. ໃຫ້ລອງໄປນຳໃຊ້ປະຕິບັດເບິ່ງເດີພີ່ນ້ອງເດີ. ເອົາ ຂໍຂອບອົກຂອບໃຈເນາະ ຖ້າເປັນປະໂຫຍດ ກໍຂໍຝາກໄລຝາກແຊເນາະ ເພື່ອເປັນວິທະຍາທານເນາະ ແຊເອົາບຸນນຳກັນເດີພີ່ນ້ອງເດີ. ນີ້ຫົວສີໄຄກັບໝາກປີກ້ວຍນ້ຳເດີ ໝາກປີກ້ວຍນ້ຳເດີ. ບາງຄົນນີ້ບໍ່ຮູ້ວ່າໝາກກ້ວຍນ້ຳ ໝາກກ້ວຍງາວ ຍັງບໍ່ຮູ້ເລີຍເນາະ. ອັນມັກແຊັດມາຖາມຂ້າພະເຈົ້ານີ້ ກ້ວຍງາວເປັນແນວໃດ ກ້ວຍນ້ຳເປັນແນວໃດ ກ້ວຍນ້ຳວ້າຫັ້ນນະ ກ້ວຍນ້ຳເນາະ ທີ່ເຂົາມັກເອົາໄປຂາຍ ເຂົາໄປບູຊາຫັ້ນເດ້ ໝາກກ້ວຍນ້ຳເນາະ. ອັນນີ້ເດີ ປີກ້ວຍນ້ຳເດີພີ່ນ້ອງເດີ. ບາງຄົນບໍ່ຮູ້ຕົ້ນໝາກກ້ວຍນ້ຳ ໝາກກ້ວຍງາວ ໝາກກ້ວຍຫອມ ຍັງບໍ່ຮູ້ເນາະ. ໃຫ້ທ່ານໄປຊອກປີກ້ວຍນ້ຳ ສະເພາະປີກ້ວຍນ້ຳເນາະ. ແຕ່ວ່າຖ້າຜູ້ໃດເປັນກົດໄຫຼຍ້ອນເນາະ ນີ້ ເອົານີ້ໄປຕາກແດດເດີ ເອົາໝາກດອກມັນຢູ່ທາງໃນນີ້ນະ ຕາກແດດມາຕົ້ມກິນກະເຊົາເດີ ຜູ້ໃດອັນເປັນກົດໄຫຼຍ້ອນເນາະ. ນີ້ມັນກະເປັນຢາດີກະເພາະເດ້ ອັນດອກມັນນີ້ນະ ດອກປີຢູ່ໃນນີ້ນະ. ໃຫ້ທ່ານເອົາໄປຕາກແລ້ວເອົາມາຕົ້ມກິນເດີ ຕົ້ມກິນແທນນ້ຳເນາະ ກົດໄຫຼຍ້ອນ ເຈັບກະເພາະຕ່າງໆເນາະ ດີເນາະ. ເອົາ ຝາກເປັນວິທະຍາທານເນາະພີ່ນ້ອງເນາະ. ເອົາ ຂອບອົກຂອບໃຈເດີພີ່ນ້ອງເດີ. ຢ່າລືມສະໜັບສະໜູນຄໍລາຟິວລີຟາດຊ່ວຍເດີພີ່ນ້ອງເດີ ເດີ ຄໍລາຟິວລີຟາດເດີ. ຂອບອົກຂອບໃຈພີ່ນ້ອງ.